ນ້ອງ, ດຽວນີ້ເຮົາກະຢູ່ Los Angeles International Airport ລັດຄາລິຟໍເນຍ. ດຽວນີ້ເຮົາກຳລັງຊິເດີນທາງກັບເມືອປະເທດລາວ. ຄິດຮອດບ້ານເນາະ ແລ້ວກະເລີຍຢາກກັບໄປ ແລ້ວກະຊິໄດ້ໄປຖ່າຍວິດີໂອໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອເຄ ຂໍໃຫ້ພໍ່ແມ່ພີ່ນ້ອງຕິດຕາມເນາະ ວ່າການເດີນທາງຂອງເຮົາຊິເປັນແບບໃດມື້ນີ້. ເຂົ້າມາທາງໃນ ບາດນີ້ເຮົາກະຊິໄດ້ໄປຊອກຫາ China Eastern ແລ້ວກະເຂົ້າໄປເຊັກອິນເນາະ. ຟາກພີ້ຊິເປັນ Philippine Airline ມັນຊິເປັນ Japan Airline. ເຮົາຊອກຫາ China Eastern. ແລ້ວໄປລຽນແຖວ. ຄັນຜູ້ໃດມາຂຶ້ນຍົນຢູ່ LAX ນີ້ ໄດ້ມາຢ່າງຂີ້ລ້າຍກໍ 2 ຊົ່ວໂມງເດີພີ່ນ້ອງ, ເພາະວ່ານີ້ກະເປັນ busy airport ເນາະ, ແລ້ວກະເຮົາອອກມານີ້ກະໃຊ້ເວລາດົນເຕີບ ເພາະວ່າລົດມັນຕິດ. ບາງຄົນຊິຄິດວ່າ ໂອ້ ຄືມີເງິນຫຼາຍແທ້ເນາະ ທ່ຽວເມືອລາວ. ບໍ່ແມ່ນເດີພີ່ນ້ອງ, ເຮົາທ່ຽວເມືອລາວກໍຍ້ອນວ່າການໃຊ້ຈ່າຍຢູ່ປະເທດລາວເຮົາມັນຖືກ, ຢູ່ອາເມລິການີ້ແພງຫຼາຍ, ເຮົາກໍເລີຍຊິເມືອໃຊ້ຈ່າຍຢູ່ປະເທດເຮົາເນາະ. ການຢູ່ການກິນ ທຸກສິ່ງທຸກຢ່າງຖືກຫຼາຍ. ເພິ່ນກໍມີແບບຫຼາຍສິນຄ້າເນາະ, ບໍ່ວ່າຈະເປັນໂມງ ເປັນຈິວເວລີ ຫຼາຍສິ່ງຫຼາຍຢ່າງ. ຟາກພີ້ມີຮອດຮ້ານຂາຍປຶ້ມ. ອັນນີ້ກໍ ໂອ້ ມີຮອດ Victoria's Secret. ເພິ່ນກໍມີອາຫານການກິນ ຂາຍແຊນວິດ. ຂາຍຊູວາເນຍ. ຂາຍແນວຫ້ອຍຄໍ ຫຼຸດ 20 ເປີເຊັນ. ຂາຍຊິບ ເຮົາຊິມາເລາະເບິ່ງລາຄາເນາະ ໃຫ້ພີ່ນ້ອງໄດ້ເບິ່ງວ່າ ລາຄາຂອງເພິ່ນເປັນແບບໃດເນາະ. ອັນນີ້ເກັບຖົງນ້ອຍ 4 ດອນ 19 ເຊັນ ນີ້ເນາະ ພວກນີ້ 4 ດອນ 19 ເຊັນເບິດນີ້ 4 ດອນ 89 ເບິດນີ້. Skittles Snickers Hershey M&M ລາຄາ 4 ດອນ 89. Just chanclas, and I don't know, I didn't think to, like, ຊີ້ນສະຫວັນ ຖົງໜຶ່ງ 11 ດອນ ກໍບໍ່ໄດ້ຫຼາຍເນາະ ໜ້ອຍໜຶ່ງ. ອັນ ນີ້ກໍຊິເປັນນ້ຳລ້າ ນ້ຳລ້າເພິ່ນຊິໃສ່ຕຸກອາລູມີນຽມ 4 ດອນ 19. ອາຫານການກິນຂອງເພິ່ນກໍບໍ່ອຶດບໍ່ຢາກ ຫາກແຕ່ວ່າເຮົາກໍຊິຖ້າກິນຢູ່ເທິງຍົນພຸ້ນລະ. ອັນນີ້ກໍຊິເປັນອາຫານແບບ grab and go. ໂອ້ ນີ້ ທາຍລາຄາໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້9 ດອນ 20 ເຊັນ, ໂຕນີ້15 ດອນ 95. ໂອ້ ອັນນີ້ Chicken salad and avo sandwich ລາຄາ18 ດອນ 50 ນີ້ເນາະ. ໂຊໃຫ້ພີ່ນ້ອງໄດ້ເບິ່ງ 18 ດອນ 50. ອັນນີ້ ໂອ້ ເຂົ້າຈີ່ປາເຕ້ Chicken banh mi 15 ດອນ 95. ໂອ້ ອັນນີ້ກໍບໍ່ໄດ້ແພງປານໃດເນາະ ສຳລັບຢູ່ໃນເດີ່ນບິນ ເພາະວ່າຢູ່ນອກນີ້ກໍລາຄາມັນກໍຢາກແພງຢູ່ແລ້ວນີ້. ເຂົ້າຈີ່ປາເຕ້ ອັນນີ້ກໍຈີ່ປາເຕ້ຄືກັນ. ໂອ້ ຕໍ່ມານີ້ເພິ່ນມີ Panda Express ແລ້ວກໍມີຮອດ KFC ເດີພີ່ນ້ອງ ຮ້ານຈືນໄກ່ ຫາກແຕ່ວ່າລາຄາກໍຊິແພງກວ່າຢູ່ທາງນອກເນາະ. ເພິ່ນມີຮອດ Starbucks Coffee ຮ້ານກາເຟທີ່ມີຊື່ສຽງ. ດຽວນີ້ເຮົາກໍໄດ້ມາຮອດເກດ148 ອັນນີ້ກໍຊິເປັນເກດທີ່ເຮົາຊິໄດ້ຂຶ້ນຍົນຈາກເມືອງ LA ໄປຫາຊຽງໄຮ້. ຕາມສະເກຈູນີ້ ຍົນເພິ່ນຊິຂຶ້ນ12 ໂມງເຄິ່ງຕອນສວຍ. ດຽວນີ້ກະ11 ໂມງຕອນເຊົ້າ ຍັງອີກປະມານຊົ່ວໂມງໜຶ່ງ ແລ້ວກະມີພໍ່ແມ່ພີ່ນ້ອງ ນັ່ງຖ້າຂຶ້ນຍົນເນາະ. ສ່ວນຫຼາຍກະຊິເປັນພີ່ນ້ອງຈີນຂອງເຮົາ ເພິ່ນຊິໄດ້ເດີນທາງກັບບ້ານໄປຫາຊຽງໄຮ້. ດຽວນີ້ກະຊິຕຽມໄປຂຶ້ນຍົນລະ. The use of lithium battery mobile power is strictly prohibited at all times. Please ensure your portable electronic devices are switched to flight mode. 后面是冰饮料吗？不喝了。晨晨苹果汁、菠萝汁、燕麦奶、可乐、茶水、咖啡。 ອາຫານມື້ນີ້ເພິ່ນກໍເສີບເຂົ້າເຈົ້າ ຊີ້ນປາ ສາລັດ ຂອງຫວານເປັນເຄ້ກກັບ ພີນັດ. 没事，你拿着吧，一会儿我一起收好了。其他不要是吧？ ຄັບ. Many hours later. ສາຍການບິນນີ້ໃຊ້ເວລາ14 ຊົ່ວໂມງ. ອັນນີ້ກໍຊິເປັນມຽວທີສອງຂອງເຮົາ ມີຊີ້ນໝູກັບໝີ່ ແລ້ວກໍມີສາລັດ ມີໝາກໄມ້ ມີແຕ່ອາຫານແຊບໆເນາະມື້ນີ້. ແຊບ. ແຊບ. 3 hours later. Dear passengers, our train is about to depart. Please hold the handrail and pay attention to safety. Please offer priority seating for those in need. Thank you for your cooperation. ອີກຈັກໜ້ອຍກໍໄດ້ຂຶ້ນຍົນເນາະ ຈາກຊຽງຮາຍໄປຫາວຽງຈັນ. ເຮົາຊິໄປເກດ G120. ພີ້ເພິ່ນກໍມີຫຼາຍຮ້ານຄ້າ. ມາຮອດສະໜາມບິນຊຽງຮາຍ ເຮົາກໍບໍ່ໄດ້ມີໂອກາດໄປເລາະຖ່າຍຫຼາຍຮ້ານເນາະ ເພາະວ່າບໍ່ໄດ້ມີເວລາດົນ. ດຽວນີ້ກໍຊິໄປຂຶ້ນຍົນ. ອັນນີ້ກໍຊິເປັນຍົນ China Eastern ຈາກຊຽງຮາຍໄປຫາວຽງຈັນ. ດຽວນີ້ກະຊິມີຢູ່ປະມານ7 ໂມງຕອນແລງເນາະ. ທາງນອກກະຢາກຄ່ຳລະ. ອີກຈັກໜ້ອຍຍົນເພິ່ນກະຊິຂຶ້ນເນາະ. ການເດີນທາງຂອງພວກເຮົາມື້ນີ້ ຈາກຊຽງຮາຍໄປຫາວຽງຈັນ ກະຊິມີຢູ່ປະມານມົ້ງ 4 ຊົ່ວໂມງກັບ 35 ນາທີ. ດຽວນີ້ກະປະມານ 8 ໂມງແລງ ຢູ່ເທິງຍົນ China Eastern. ຈັກໜ້ອຍກະຊິຮອດອັນນ່າ ວຽງຈັນເນາະ. ເຮົາມາເບິ່ງອາຫານຂອງເຮົາມື້ນີ້. ອັນນີ້ກະຊິເປັນ pork noodle ເພິ່ນເອີ້ນ ຊິມີເສັ້ນໝີ່ກັບຊີ້ນໝູ. ແລ້ວນີ້ກະຊິເປັນ Ladies and gentlemen, welcome to Vientiane International Airport. Please keep your seatbelt fastened until seatbelt sign is off. Before leaving the aircraft, please remember to take all your belongings with you, especially small items and travel documents. Thank you for flying with China Eastern Airlines, a member of SkyTeam Alliance. See you next time. ຮອດແລ້ວ ວັດໄຕ International Airport ຢູ່ວຽງຈັນ. ອັນນີ້ກໍຊິເປັນຄັ້ງທຳອິດທີ່ເຮົາໄດ້ຂີ່ຍົນ China Eastern ຂຶ້ນຢູ່ LA ມາລົງຢູ່ວຽງຈັນ. ປີ້ຍົນຊ່ວງນີ້ເຮົາຊື້ລາຄາ 818 ໂດລາ. ດຽວນີ້ເຮົາກໍມາຮອດແລ້ວເນາະ ສະໜາມບິນວັດໄຕ. ການເດີນທາງຂອງເຮົາກະໃຊ້ເວລາຢູ່ປະມານໝ່ອງ 20 ຊົ່ວໂມງ ອອກຈາກລອສແອນເຈລິສມາຮອດວຽງຈັນ. ມາຮອດຍາມກາງຄືນກະບໍ່ມີແນວຊິເບິ່ງຫຼາຍເນາະ. ດຽວນີ້ກະ 12 ໂມງເຄິ່ງຕອນກາງຄືນເນາະ ເຮົາຫາກໍອອກມາຈາກສະໜາມບິນ. ອັນນີ້ກໍຊິເປັນໂຮເທວທີ່ເຮົາໄດ້ມາພັກເຊົາ ແດນສະຫວັນໂຮເທວ ຄືນໜຶ່ງ 22 ດອນ. ເຮົາໄດ້ຈອງມ້ຽນແລ້ວເນາະ. ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ແລ້ວບັດນັ້ນເຮົາຊິຣີວິວໂຮເທວໃຫ້ເບິ່ງ.